ຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນແຂວງອຸດົມໄຊ ໄດ້ລົງຕິດຕາມຊຸກຍູ້ການເກັບກຳຂໍ້ມູນຂ່າວສານພູມສາດຢູ່ທີ່ເມືອງງາ ເພື່ອຮັບໃຊ້ເຂົ້າໃນການກະກຽມສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ພິທີຈັດຂຶ້ນວັນທີ 15 ພຶດສະພາ 2025 ທີ່ຫ້ອງການແຜນການ ແລະ ການລົງທຶນເມືອງງາ, ນຳໂດຍທ່ານ ສົມລິດ ລັດສະເກດ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງອຸດົມໄຊ, ຄະນະຊີ້ນຳຂັ້ນແຂວງ, ຫົວໜ້າຫ້ອງການສຳຫຼວດຂັ້ນແຂວງພ້ອມຄະນະ, ມີທ່ານ ອິນຕາ ບົວລະພາ ຮອງເຈົ້າເມືອງງາ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນເມືອງ, ມີນັກເດີນສຳຫຼວດ, ນັກກວດກາຂັ້ນເມືອງເຂົ້າຮ່ວມ. ທ່ານ ສົມລິດ ລັດສະເກດ ມີຄຳເຫັນວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນການສຳຫຼວດໃຫຍ່ລະດັບຊາດ, ມີຄວາມສຳຄັນທີ່ສຸດ ເພາະເປັນການເກັບກຳ ແລະ ຈົດນັບພົນລະເມືອງ, ອາຄານ ເພື່ອຕິດຕາມສະພາບການຂະຫຍາຍຕົວ ແລະ ປັດໄຈທີ່ມີຜົນກະທົບຕໍ່ການຂະຫຍາຍຕົວຂອງພົນລະເມືອງໃນທຸກໆ 10 ປີ. ເປັນການສະໜອງຂໍ້ມູນທີ່ເປັນປະໂຫຍດໃຫ້ແກ່ລັດຖະບານໃນການຕັດສິນໃຈ ແລະ ການສ້າງແຜນພັດທະນາເສດຖະກິດສັງຄົມ, ຈະສະໜອງໄດ້ຂໍ້ມູນທາງດ້ານພູມສາດ ແລະ ຂໍ້ມູນດ້ານສັງຄົມທີ່ມີຄວາມໜ້າເຊື່ອຖື ແລະ ທັນເວລາສຳລັບການຕິດຕາມ ແລະ ທົບທວນນະໂຍບາຍຕ່າງໆ, ລວມທັງນັກວາງແຜນ ແລະ ນັກຄົ້ນຄວ້າ, ເປັນຕົ້ນແມ່ນການຄົ້ນຄວ້າ ແລະ ການວາງນະໂຍບາຍດ້ານປະຊາກອນ. ໂອກາດນີ້ ຄະນະກໍໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຈາກຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນເມືອງ, ເຊິ່ງຍົກໃຫ້ເຫັນສະພາບລວມ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດເກັບກຳຂໍ້ມູນ, ຈຸດທີ່ຕັ້ງຂອງອາຄານ, ໂຄງສ້າງຢູ່ບ້ານເທດສະບານ, ເຂດຊົນນະບົດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ເມືອງງາ ມີນັກເດີນສຳຫຼວດສອງທ່ານ, ນັກກວດກາໜຶ່ງທ່ານ ແລະ ກຳນົດ 20 ເຂດສຳຫຼວດ, ກວມເອົາ 28 ບ້ານ, ເລີ່ມລົງສຳຫຼວດແຕ່ວັນທີ 27 ເມສາ 2025 ມາຮອດປັດຈຸບັນສຳເລັດ 12 ເຂດ, ກວມ 13 ບ້ານ ແລະ ພວມສືບຕໍ່ສຳຫຼວດແປດບ້ານ, ສຳເລັດຕາມແຜນການທີ່ວາງໄວ້. ການລົງສຳຫຼວດໃນການກະກຽມສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ມີຂໍ້ຫຍຸ້ງຍາກຫຼາຍດ້ານ, ເປັນຕົ້ນການເກັບກຳຂໍ້ມູນຂ່າວສານພູມສາດ, ເນື່ອງຈາກບາງບ້ານ, ບາງເຂດລະບົບສັນຍານບໍ່ຊັດເຈນ, ບາງເຂດລະບົບພູມສາດກວມເອົາເມືອງອື່ນ, ການໄປມາ, ພາຫະນະຮັບໃຊ້ມີຄວາມຫຍຸ້ງຍາກ. ພ້ອມນີ້ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຊອກວິທີແກ້ໄຂບັນຫາຕ່າງໆ ເພື່ອເຮັດໃຫ້ວຽກງານມີຄວາມຖືກຕ້ອງ, ຄົບຖ້ວນ, ຊັດເຈນ ແລະ ທັນເວລາ ແລະ ມີການມອບງົບປະມານຈຳນວນໜຶ່ງເຂົ້າໃນການເຄື່ອນໄຫວວຽກງານໃຫ້ແກ່ນັກເດີນສຳຫຼວດ, ນັກກວດກາຂັ້ນເມືອງຕື່ມອີກ.